ນີ້ແມ່ນເຮົາກະໄປສົ່ງຢູ່ປ່າຊ້າ ກະຫຼວງ ກະຫຼວງ. ມັນໂຄດຫຼາຍເລີຍພີ່ນ້ອງ ທາງສາມໝູ່ບ້ານ ຜູ້ໃດກໍບໍ່ຖິ້ມບໍ່ປະກັນ ຕ້ອງໄປສົ່ງແບບນີ້ລະພີ່ນ້ອງ. ແຕ່ລະຄົນ ຫຼາຍໆຄົນ ແຕ່ລະຄອບຄົວ ຕ້ອງໄປແບບນີ້ລະພີ່ນ້ອງເອີຍ ເຂດຊົນນະບົດບ້ານເຮົາ. ທັກທາຍສະບາຍດີທຸກຄົນ ສະບາຍດີ ບັນຍາກາດຍາມຕອນເຊົ້າໆນະທຸກຄົນນະ. ມື້ນີ້ກະເປັນມື້ທີສອງທຸກຄົນເອີຍ ຊາວບ້ານໂລະເຮົາເຂົາເຈົ້າກະມາຕີຄ້ອງ ເປັນມື້ສຸດທ້າຍ. ຫຼັງຈາກນັ້ນເຮົາກະຊິໄປສົ່ງສະການທຸກຄົນ ໄປສົ່ງສະການທີ່ມື້ວານນີ້ ບ່າວຕາກະໄປຂຸດຂຸມທາງສາມໝູ່ບ້ານ ກະເລີຍມື້ນີ້ເຮົາກະຊິໄປຖິ້ມພີ່ນ້ອງ. ຮອດເວລາແລ້ວເດີພີ່ນ້ອງ ປະມານ 10 ໂມງ 11 ໂມງລະພີ່ນ້ອງ 11 ໂມງເຊົ້າທຸກຄົນ. ອັນນີ້ຄືເຂົາເຈົ້າກະມາຕີເປັນຮອບສຸດທ້າຍແລ້ວພີ່ນ້ອງ ເຂົາເຈົ້າກະມາກຽມເຄື່ອງຂອງ. ຫຼັງຈາກນັ້ນເຮົາກະຊິໄປສົ່ງຢູ່ປ່າຊ້າ ມັນເປັນປະເພນີບ້ານເຮົາທຸກຄົນນີ້ ຖ້າຄົນຈາກໄປໃນໝູ່ບ້ານກໍຕ້ອງໄປຖິ້ມຢູ່ປ່າຊ້າເດ້. ນີ້ສາມໝູ່ບ້ານນະ ເຂົາເຈົ້າກະກິນເຂົ້າກິນນ້ຳສຳເລັດແລ້ວ ເຂົາເຈົ້າກະຊິກຽມພີ່ນ້ອງ. ຈ້າ ຈ້າເຈີ ຈ້າເລີຍ. ອ້າວ ຕອນນີ້ກະສຳເລັດພີ່ນ້ອງ ເຂົາເຈົ້າກະມາຕີກອງຄົບຮອບເລີຍທຸກຄົນເອີຍ. ເພາະວ່າເຮົາກະຊິມາກຽມເຄື່ອງຂອງອີ່ຫຍັງຕ່າງໆ ເຮົາກະຊິໃສ່ໃນກະສອບ ຫຼັງຈາກນັ້ນເຮົາກະຊິເລີ່ມເອົາອອກຮ່າງ ຫຼືວ່າເອົາອອກຕູບ ແລ້ວເຮົາກະໄປຖິ້ມຈຸດນອກຈາກບ້ານນະທຸກຄົນ. ຖ້າເຮົາຖິ້ມຕິດກັບເຮືອນຊານບ້ານຊ່ອງເຮົາກະບໍ່ໄດ້ອີກພີ່ນ້ອງ. ອັນນີ້ແມ່ນເຮົາກະຊິທຳພິທີກະສຳເລັດແລ້ວພີ່ນ້ອງເອີຍ ເຂົາເຈົ້າກະຊິເອົາເຄື່ອງຂອງເອົາໄປຖິ້ມຢູ່ປ່າຊ້າເບິດພີ່ນ້ອງ. ຕອນນີ້ເຮົາກໍຊິກຽມໄປລະພີ່ນ້ອງເອີຍ ຊິກຽມໄປລະພີ່ນ້ອງ. ທາງສາມໝູ່ບ້ານເຂົາເຈົ້າຕ້ອງເອີ້ນກັນພີ່ນ້ອງເອີຍ ຄວາມສາມັກຄີເຂດຊົນນະບົດບ້ານເຮົາ. ຕອນນີ້ແມ່ນເຂົາເຈົ້າກໍຊິຍົກຮ່າງອັນນີ້ກ່ອນທຸກຄົນເອີຍ. ຫຼັງຈາກນັ້ນກໍຄືເຮົາກໍຊິມາຕັດອັນນີ້ເດ້. ເອົາ ທຸກຄົນ ຕອນຫຼັງຈາກທີ່ເຂົາເຈົ້າຍົກຫຼັງຄາແລ້ວ ກໍຄືຕອນນີ້ເຂົາເຈົ້າກໍຊິສູດກ່ອນທຸກຄົນເອີຍ ແບບປະເພນີບ້ານເຮົາ. ອັນນີ້ຕະກູນໝໍ້ເດ້ ຕະກູນໝໍ້ຕາມເຂດຊົນນະບົດ. ມື້ນີ້ກໍຄືທາງສາມໝູ່ບ້ານຫຼາຍໆຄົນ ເຂົາເຈົ້າກໍມາຮ່ວມພີ່ນ້ອງງານລະເບີບເດ້ ແບບເຮົາຮັກແພງກັນ ບໍ່ຖິ້ມບໍ່ປະກັນພີ່ນ້ອງ. ເຮົາກໍເອີ້ນທັງສາມໝູ່ບ້ານມາ ບໍ່ວ່າຈະເປັນບ້ານເໜືອ ບ້ານໄກ ບ້ານໄກພີ່ນ້ອງ ມາຈັ່ງໃດກໍຄືເຂົາເຈົ້າກໍຕ້ອງຄວາມສາມັກຄີຮັກແພງກັນເດ້ທຸກຄົນ. ບັດເຢີງຢາໂຕ ກໍຄືຖ່າຍໃໝ່ກັນ ຄືຖ່າຍໝູ່ສູດເດ້. ອັນນີ້ບາງຄົນບໍ່ເຂົ້າໃຈວ່າເປັນຫຍັງເນາະ ທີ່ເຂົາເຈົ້າກໍຈັບແຂນຈັບບ່າກັນ. ອັນນີ້ກໍຄືຕະກູນໝໍ້ທຸກຄົນ ຕະກູນໝໍ້ກໍມາສູດແບບເຮົາກໍໄປສົ່ງຄົນທີ່ຈາກໄປມື້ນີ້ຂຶ້ນສະຫວັນຊັ້ນຟ້າ ພີ່ນ້ອງໄປດ້ວຍດີ ບໍ່ໃຫ້ເຈັບບໍ່ໃຫ້ໄຂ້ເດ້ທຸກຄົນ. ຕ້ອງແບບນີ້ຕະຫຼອດເລີຍພີ່ນ້ອງເອີຍ. ບັງຄືຊິນົວນີ້ ຈະຊໍ. ຫຼັງຈາກຕະກູນໝໍ້ສູດມາປະມານສອງຮອບ ເຮົາກະຊິຕັດໄມ້ໂຕນີ້ອອກ. ຫຼັງຈາກນັ້ນເຮົາກະຊິຍົກໂລງສົບໄປຖິ້ມບ່ອນທີ່ບ່າວຕາໄປຂຸດຂຸມວານນີ້ທຸກຄົນ. ອັນນີ້ເປັນໝູ່ບ້ານໂລະເດ້ ເປັນໝູ່ບ້ານໂລະ ເຂດຊົນນະບົດລາວ ເປັນໝູ່ບ້ານນອກສຸດກັບຕົວເມືອງພີ່ນ້ອງ. ໝູ່ບ້ານນີ້ກະສັນຍານໂທລະສັບກະບໍ່ຄ່ອຍມີປານໃດທຸກຄົນເອີຍ. ອັນນີ້ມັນເຂົາເຈົ້າທຳພິທີກ່ອນທຸກຄົນ ລໍຖ້າກ່ອນ. ຫຼັງຈາກນັ້ນເຮົາກະຊິເລີ່ມໄປຄືກັນພີ່ນ້ອງ ໄປສົ່ງສະການຢູ່ປ່າຊ້າເດ້. ຫຼາຍໆຄົນຈາກໄປຕ້ອງໄປສົ່ງຢູ່ປ່າຊ້າເບິດພີ່ນ້ອງ. ອັນນີ້ເຂົາເຈົ້າມາແຫ່ປະມານ 2 ວັນ 1 ຄືນເດ້. ອັນນີ້ເປັນມື້ສຸດທ້າຍ ໃກ້ຊິຮອດເວລາ ເຂົາເຈົ້າກະໄປສົ່ງສະການແລ້ວເດີທຸກຄົນ. ຫຼັງຈາກຕະກູນໝໍ້ສູດແລ້ວ ເຂົາເຈົ້າກໍມາຕີກອງອີກພີ່ນ້ອງເອີຍ ຕີກອງອີກພີ່ນ້ອງ. ຫຼັງຈາກຕີກອງແລ້ວກໍຕະກູນໝໍ້ກໍສູດຕໍ່ອີກ ສູດແບບເຮົາກໍໄປສົ່ງເຈົ້າຕາມປ່າຕາມດົງເລີຍທຸກຄົນ. ມັນຊິຍາກເນາະ ເພາະວ່າຕະກູນໝໍ້ເພິ່ນກໍບໍ່ໄດ້ນອນບໍ່ໄດ້ຫຼັບເລີຍມື້ຄືນນີ້ ແລ້ວກໍຈົນຮອດມື້ນີ້ທຸກຄົນເອີຍ. ທຸກຄົນ ຕອນນີ້ແມ່ນຕະກຸນໝໍບ້ານເຮົາເພິ່ນກະຊິສູດຕໍ່ພີ່ນ້ອງເອີຍ ສູດຕໍ່ແບບເຮົາກະເປັນຂັ້ນຕອນສຸດທ້າຍເລີຍທຸກຄົນ. ສູດອັນນີ້ສຳເລັດແລ້ວ ກໍຄືເຮົາກະຊິຕັດໄມ້ນີ້ອອກ ຫຼັງຈາກນັ້ນເຮົາກະຊິຍົກໂລງ ເຮົາກະຊິມາແບກໂລງ ຊິມາຫາມໂລງພີ່ນ້ອງເອີຍ. ມັນເປັນປະເພນີແບບເດີມໆ ເດີມໆເລີຍພີ່ນ້ອງ ເຂດຊົນນະບົດໝູ່ບ້ານນີ້ ເປັນໝູ່ບ້ານຢູ່ຕາມປ່າຕາມດົງ ບ້ານນອກບ້ານນາບ້ານເຮົາ ປະເພນີແບບໂບລານໂບລານເລີຍທຸກຄົນ. ນີ້ຕະກຸນໝໍເພິ່ນກະຊິສູດປະມານ ອ້ອມປະມານສາມຮອບສຳເລັດ ກໍຄືເຮົາກະຊິເອີ້ນຊາວໝູ່ບ້ານມາໄປສົ່ງລະທຸກຄົນເອີຍ. ເອີຍ ກໍໄດ້ ເອົາທຸກຄົນ ຕອນນີ້ເຮົາກະຊິກຽມໄປລະພີ່ນ້ອງເອີຍ. ອ້າຍເພິ່ນກະຊິຕັດກ່ອນເດີ້. ອ້າວ ບໍ່ໄດ້ກະຈັບຟ້າແລ້ວພີ່ນ້ອງ ເຮົາກະຊິກຽມຮອດເວລາແລ້ວພີ່ນ້ອງເອີຍ. ຕອນນີ້ປະມານ 11 ໂມງເດ້ 11 ໂມງເດ້ ກໍຄືຕະກຸນໝໍເພິ່ນກະຊິສູດກະຊິແລ້ວແຫຼະພີ່ນ້ອງເອີຍ. ອັນນີ້ເປັນສາວໜຸ່ມຂອງຊາວບ້ານໂລະເຮົາ ເຂົາເຈົ້າກໍຄວາມສາມັກຄີພີ່ນ້ອງ ບາງຄົນກໍຊິເອົາໄມ້ກໍຊິມາແບກພີ່ນ້ອງ. ມັນເປັນແບບນີ້ຕະຫຼອດເລີຍທຸກຄົນ ໃນປະເພນີແບບບ້ານເຮົານີ້ພີ່ນ້ອງເອີຍ. ເຮົາກໍຊິຫາບ ແລ້ວກໍຊິມາແບກ ແລ້ວກໍໄປສົ່ງຢູ່ປ່າຊ້າເລີຍ ທາງຊາວໝູ່ບ້ານ. ເວລາເຮົາມັດນີ້ຕ້ອງມັດໃຫ້ມັນລະອຽດເດີທຸກຄົນເອີຍ ແຕ່ເວລາຖ້າເຮົາມັດຕາໂລງສົບມັນຕົກກະບໍ່ວິດຮີດອີກພີ່ນ້ອງເອີຍ. ເຮົາບໍ່ໃຫ້ຂາດ ບໍ່ໃຫ້ຕົກ ບໍ່ໃຫ້ເຫ່ຍ ເຄື່ອງຂອງອີ່ຫຍັງຕ່າງໆ ກໍບໍ່ໃຫ້ເຫ່ຍ ເວລາເຮົາໄປສົ່ງທຸກຄົນ. ເປັນຄວາມສາມັກຄີເດ້ພີ່ນ້ອງໃນບ້ານເຮົາທຸກຄົນເອີຍ ຄັນບໍ່ໄດ້ສາມັກຄີນີ້ກໍບໍ່ວິດອີ່ຫຼີຮີດເດ້ທຸກຄົນ. ອັນນີ້ຈະເປັນຜູ້ຍິງ ຜູ້ຍິງທີ່ຈາກໄປປະມານແຕ່ມື້ຊືນນີ້ທຸກຄົນ. ອັນນີ້ເປັນມື້ສຸດທ້າຍເດ້ ເຂົາເຈົ້າມາຕີກອງ ແລ້ວກໍຕີຄ້ອງໄປນຳຕະກຸນໝໍ. ຫຼັງຈາກຕະກຸນໝໍສູດສຳເລັດ ຕະກຸນໝໍກໍຊິພັກຜ່ອນເລີຍພີ່ນ້ອງເອີຍ ເພາະວ່າບ້ານເຮົາກໍບໍ່ມີພະມາສວດມາມົນພີ່ນ້ອງ. ເອົາ ຕອນນີ້ເຮົາກໍຊິກຽມໄປລະທຸກຄົນ. ຕອນນີ້ແມ່ນເຂົາເຈົ້າກະຊິມາມັດສຳເລັດແລ້ວພີ່ນ້ອງ ໂລງສົບໄດ໋ທຸກຄົນ. ຊາວບ້ານກະຊິມາຫາບ ບາງຄົນກະຖືເຄື່ອງຂອງ.ເອົາ ໄປແລ້ວທຸກຄົນ ຕອນນີ້. ມາແລ້ວກໍຊິກຽມໄປແລ້ວທຸກຄົນເອີຍ. ມື້ນີ້ແມ່ນເຮົາກະໄປສົ່ງຢູ່ປ່າຊ້າ ກະໄດຫຼວງ ກະໄດຫຼວງ. ເອົາ ທຸກຄົນເອີຍ ໄປເບິ່ງນຳກັນພີ່ນ້ອງ ໄປຊົມສະການຳກັນທຸກຄົນ. ອັນນີ້ເຮົາກະຊິຖືເຄື່ອງສຽງໄປນຳ ແລ້ວກະມາມື້ນີ້ກະຫຼາຍໆໝູ່ບ້ານ ຫຼາຍໆຄອບຄົວເລີຍທຸກຄົນ. ມັນໂຄດຫຼາຍເລີຍພີ່ນ້ອງ ທາງສາມໝູ່ບ້ານ ຜູ້ໃດກະບໍ່ຖິ້ມບໍ່ປະກັນ ຕ້ອງໄປສົ່ງແບບນີ້ລະພີ່ນ້ອງ. ແຕ່ລະຄົນ ຫຼາຍໆຄົນ ແຕ່ລະຄອບຄົວ ຕ້ອງໄປແບບນີ້ລະພີ່ນ້ອງເອີຍ ເຂດຊົນນະບົດບ້ານເຮົາ. ເສັ້ນທາງມັນກະຍາກແດ່ພີ່ນ້ອງເອີຍ ເພາະວ່າມັນເປັນປ່າຮົກຫຼາຍເລີຍພີ່ນ້ອງ. ອັນນີ້ມັນຄືຮອດຈຸດປ່າຊ້າທີ່ບ່ອນເຮົາໄປຂຸດຂຸມວານນີ້ເດີທຸກຄົນ. ນີ້ ຕ້ອງແບບນີ້ຕະຫຼອດ ເຮົາຕ້ອງຄອຍໄປແບບນີ້ລະທຸກຄົນ. ຊິລຳບາກຫຼາຍເລີຍ. ໂອ້ຍ ເອົາ ຖ້າເມື່ອຍກໍຕ້ອງປ່ຽນກັນແບບນີ້ລະທຸກຄົນ. ຊາວບ້ານເຮົາໄປຫຼາຍໆຄົນເດ້ ຫຼາຍໆຄົນເລີຍ ເຂົາເຈົ້າມາສົ່ງມື້ນີ້ທຸກຄົນ. ເຈາະຊາວພອດເຈາະ ເຈາະຊື່ລາວກໍແຕະຈ້າ. ເຮີ້ຍ ຄືກັນເນາະ ໂຕຄົນງາມໂຕນັກໂລກ. ອັນນີ້ແມ່ນກໍຄືຈຸດທີ່ເຮົາໄປສ່ອງຕອນນັ້ນ ກໍຄືຈຸດນີ້ແຫຼະທຸກຄົນ. ນີ້ ອັນນີ້ກໍຄືຈຸດໜຶ່ງພີ່ນ້ອງ ທີ່ບອມຕາໄປຖ່າຍຕອນນັ້ນ ກໍຄືຈຸດນີ້ແຫຼະພີ່ນ້ອງ. ເພາະວ່າເຮົາກະໄປສ່ອງອີກມື້ນີ້ ກໍຄືຈຸດພຸ້ນອີກພີ່ນ້ອງເອີຍ. ເພາະວ່າທີ່ເຮົາໄປຂຸດວານນີ້ຂຸມພີ່ນ້ອງ ບໍ່ໄດ້ຈັກໄປ ເຮົາຕ້ອງຂຸດຂຸມຝັງເອົາເລີຍທຸກຄົນ ບໍ່ໄດ້ຈູດ ບໍ່ໄດ້ເຜົາ ມີແຕ່ຝັງຢ່າງດຽວ ບ້ານເຮົາເຂດຊົນນະບົດ. ອັນນີ້ເປັນດອງປ່າຊ້າ ເຮົາທາງບໍ່ໄດ້ທຸກຄົນ ຖ້າທາງນີ້ ໂອ້ຍ ຜິດຮີດແນ່ນອນທຸກຄົນເອີຍ. ເພື່ອຊິຮອດປ່າລິບຊານີ້ກໍບໍ່ແມ່ນເລື່ອງງ່າຍເລີຍ ຊາວບ້ານເຂົາເຈົ້າຫາພີ່ນ້ອງ. ເອົາ ມັນກະຊິຮອດແລ້ວເດີທຸກຄົນ. ອັນນີ້ຄືຊາວໝູ່ບ້ານເຂົາເຈົ້າກໍໄປສົ່ງເຄື່ອງຂອງຄົນທີ່ຈາກໄປທຸກຄົນ ຫຼາຍໆເລີຍ ເຄື່ອງຂອງເຮົາກໍເອົາບໍ່ໄດ້ ເຮົາກໍໄປຖິ້ມຈຸດນີ້ໝົດ ຖືກ້ວຍ ຖືສະໜວນ ຖືຜ້າຫົ່ມ ຖືມີຫຼາຍແນວເລີຍພີ່ນ້ອງເອີຍ. ໃນປະເພນີບ້ານເຮົາພີ່ນ້ອງ ຕ້ອງແບບນີ້ ຕ້ອງຊ່ອຍກັນທຸກຄົນເລີຍ. ແມ່ນກະສຳເລັດແລ້ວເດີທຸກຄົນເອີຍ ເຮົາກະໄປສົ່ງສະການມື້ນີ້ພີ່ນ້ອງ ເປັນປະເພນີຂອງຊົນເຜົ່າມົ້ງກອງບ້ານເຮົາ ເວລາຄົນຈາກໄປຕ້ອງເຮົາສົ່ງແບບນີ້ລະພີ່ນ້ອງເອີຍ. ເອົາ ທຸກຄົນ ສະແດງບອມຕາກະຊິອອກຈາກປ່າຊ້າກ່ອນພີ່ນ້ອງ. ມື້ນີ້ກະໄປສົ່ງສະການນຳຊາວບ້ານໂລະບ້ານເຮົາທຸກຄົນເອີຍ. ມື້ວານນີ້ກໍຄືບອມຕາກະໄປຂຸດຂຸມເດ້ ໄປຊ່ອຍເຂົາເຈົ້າທຸກຄົນເອີຍ. ແບບປະເພນີບ້ານເຮົາກໍຕ້ອງແບບນີ້ເດ້ພີ່ນ້ອງ. ອັນນີ້ແມ່ນງານລະເບີດ ແບບເຮົາກະມາແຫ່ 2 ວັນ 1 ຄືນ ກໍເລີຍມື້ນີ້ກໍເປັນມື້ສຸດທ້າຍ ທາງຊາວໝູ່ບ້ານກະຜູ້ໃດກະອອກວຽກອອກງານບໍ່ໄດ້ພີ່ນ້ອງເອີຍ ຕ້ອງໄປຊ່ອຍແບບນີ້ແຫຼະພີ່ນ້ອງ ບໍ່ຖິ້ມບໍ່ປະກັນທຸກຄົນ ຮັກແພງກັນ. ບອມຕາກໍຊິໄປນຳເຂົາເຈົ້າກ່ອນພີ່ນ້ອງ. ຕອນນີ້ເຮົາກໍຊິອອກຈາກປ່າຊ້າໄດ້ສຳເລັດໄປໂດຍດີພີ່ນ້ອງ. ເຮົາໄປສົ່ງສະການມື້ນີ້ທຸກຄົນ. ຖ້າບໍ່ໄດ້ຮັບຊົມຄລິບນີ້ແລ້ວ ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບອມຕາເຮັດຄລິບຕອນຕໍ່ໄປພີ່ນ້ອງ. ອັບເດດວິຖີຊີວິດ ອັບເດດປະເພນີຂອງຊົນເຜົ່າມົ້ງກອງ ເຜົ່າບຣູ ເມືອງນອງບ້ານເຮົາ ກໍຈົບພຽງເທົ່ານີ້ກ່ອນພີ່ນ້ອງເອີຍ. ຄລິບໜ້າກໍພົບພໍ້ກັນໃໝ່. ຂໍກ່າວຄຳວ່າສະບາຍດີ ບາຍບາຍ.